ເອງເດີ. ພີ່ນ້ອງ 20 ກວ່າຊີວິດ ຈັກແລະ ນັບກະຕາລາຍ ມະລິງມາລໍໄປແຫຼະ. ເບິ່ງຊິນັບກ່ອນເດີ ນັບເບິ່ງກ່ອນເດີ. ຢູ່ເທິງຫ້າບໍ? ໂອ້ຍ ຢູ່ເທິງຫົກ ຫົກ ເຈັດ ເຈັດຢູ່ເທິງນະ ໂອ້ ເຈັດຜູກລັດຜູ້ ເຈັດ ຢູ່ນີ້ກະສາມ 10 ສີ່ 11 12 13 14 15 ກໍເດີ 11 ແລ້ວກະ 12 13 14 15 16 16 ຈັ່ງໃດ 16 ເອີ ບໍ່ຮອດ 20 ບໍ່ຮອດພີ່ນ້ອງ 16 ຄົນ ສອງ ສີ່ ຫົກ ສອງ ສີ່ ຫົກ ແປດ 10 12 14 16 ອ້າວ 17 ບາດນີ້ພັດປູ 17 ເອີ ນັບໄປນັບມາອີກຮອດ 20 ອ້າຍ ຮະ ສະບາຍດີອີກເທື່ອໜຶ່ງພີ່ນ້ອງ 20 ແລ້ວບໍ່ໝົດ 20 ຄັກແລ້ວ ຮະ 20 ຄັກແລ້ວ 20 ແລ້ວ ຮະ ກູວິດນອນບໍ່ນອນ ກູບໍ່ຢາກໃຫ້ມັນນອນ ກວ່າຈະຊິເຂົ້າມາ ບໍ່ນອນ ກູເຂົ້າມາ ນອນ ເຂົ້າມາກໍບໍ່ຍອມນອນ ຫຶ ອອກໄປຈັກໜ່ອຍ ລູກກູ 17 ຄົນ ບໍ່ຮອດ 20 ຊ້ຳ ເອົາມາ ຢ່າສໍ້ ໄປ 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 ໄປຫາສາວຫຼ້າຜູ້ໄປເຮືອນມັນ ອັນນັ້ນຜູ້ໄປ ປິດຕຳນານເຮືອນຫຼັງເກົ່າ 20 ກວ່າປີ ຈົບກັນພີ່ນ້ອງ ເພາະວ່າບໍ່ມີ ເປັນຫຍັງຈັ່ງມ້າງພີ່ນ້ອງ ປວກກິນເນາະ ປວກກິນ ສອງມາກໍຄືບໍ່ມີຄົນຢູ່ພີ່ນ້ອງ ເອື້ອຍກະ ຄັນມາກະ ຄັນຂຶ້ນມາກະຜູ້ແຫຼະ ອອກຢູ່ນຳກັນຢູ່ນາຖ້າພີ່ນ້ອງ ຄັນເຮືອນຊານບໍ່ແລ້ວກະ ມ້າງອອກແລ້ວ ເພາະວ່າໄວ້ໄປດົນກະປວກກິນຫຼາຍປານໃດກະເຕັກເອົາບໍ່ໄດ້ພີ່ນ້ອງ. ເອື້ອຍກະມີແຜນຊິຄູນດິນປຸກຢູ່ນາແລ້ວ ບໍ່ຮອດ 20 ຊ້ຳຕະກົມເອີຍ 17 ໜຶ່ງ. ຖ້າກິນຊີ້ນບາດດຽວໂລດນາ. ອັນນີ້ຄື ອັນ ລາບ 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 ລອດ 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 ລາບ ອີໝົດນະ. ອັນນີ້ຄືອັນວານພີ່ນ້ອງ ພາສາບ້ານໆເຮົາເອີ້ນວ່າວານ. ວານແນວໃດ? ແບບວ່າອັນເຮັດກິນຊີ້ນງົວພີ່ນ້ອງ. ຕາຂຽວຊື້ງົວມາແລ້ວກະວານເຂົາເຈົ້າມາມ້າງ ແລ້ວກະອັນບັດມ້າງແລ້ວ ແລ້ວກະຕົກພູດງົວປັນກັນເມືອກິນພີ່ນ້ອງ. ຈັ່ງຊັ້ນແຫຼະ ເອີ້ນວ່າວານ. ຄັນຈ້າງກໍບໍ່ແມ່ນພີ່ນ້ອງ ວານກິນງົວ. ເອີ 17 18 ຊີວິດ 17 ຊີວິດພີ່ນ້ອງ. ປ້າ ໄມ້ມີແຕ່ໂຕຄັກໆໄດ໋ພີ່ນ້ອງເອີຍ. ຕ້ອງຕາຍບັກລັດ. ກົບເກືອນອີກຫັ້ນໃດ໋ ກົບເກືອນຫັ້ນໃດ໋. ຄືຊິບໍ່ໄດ້ມາອັບເດດໃຫ້ເບິ່ງອີກແລ້ວພີ່ນ້ອງເອີຍ. ປ້າ ປ້າ ເຈົ້າຄືຈ່ອຍປ້າ ເຈົ້າຄືຈ່ອຍບໍ? ແຕ່ເກົ່າຄືວ່າບໍ່ປານນີ້. ລ້ຽງຫຼານ. ປ້າ ນ້ຳໜັກຍັງອັນໃດຢູ່ ປະມານ ຫັກລົງໄດ້ແຫຼະ. ຫັກລົງກວ່າເ ກົ່າ ຫັກລົງກວ່າເກົ່າ ຈົນວ່າ 64 ດຽວນີ້ 62. ຜູ້ ປ້າ ເຈົ້າກໍຜູ້ ຈົນວ່າຈ່ອຍເປັນຫຸ່ນ ຈົນວ່າເປັນຫຸ່ນ. ນີ້ແຫຼະ ແຕ່ກີ້ ບໍ່ໄດ້ຢາກອ້ວນ. ໃຫ້ຫຸ່ນດີບໍ? ກິນເຂົ້າກໍບໍ່ອັນນັ້ນເດ້. ບໍ່ແຊບປານໃດບໍ? ບໍ່ຢາກໃຫ້ມັນອ້ວນນະ. ກິນກໍບໍ່ກິນຫຼາຍປານໃດ. ເຂົ້າແລງບາງມື້ກໍບໍ່ກິນ. ເຈົ້າຫຼຸດຫຸ່ນອີກ ໄປມາຍາກເນາະ. ໂອ້ຍ ຈ່ອຍຫຼາຍຄືເຮົາກໍບໍ່ໄຫວໄດ໋ປ້າເອີຍ ລົມພັດກໍປິວນີ້ເມື່ອຍເວີຍ. ເມື່ອຍບໍ່? ເມື່ອຍ ເມື່ອຍ. ເຮົາບໍ່ໄດ້ເມື່ອຍໄດ໋ນາງ. ລ້ຽງຫຼານເດ້ ມັນກະເຈົ້າ ຄັນມັນຈ່ອຍ ມັນຈັ່ງ ຫານ້ຳບັກຫານ ດຽວນີ້ບໍ່ໄດ້ກິນເຂົ້າ ຕັ້ງແຕ່ເຊົ້າ ຈັກໄປທາງໃດ. ງົວກໍຖ້າເບິ່ງພີ່ນ້ອງ ເຮົາກໍຊິບໍ່ໄດ້ຕົກ ບໍ່ໄດ້ຖ່າຍຄລິບຈົນເບິດຈົນສ້ຽງດອກພີ່ນ້ອງ ເພາະວ່າເຮົາກໍຍາກລູກເນາະ ແລ້ວກໍບໍ່ມີຜູ້ຢູ່ນາ ຖ່າຍຄລິບແລ້ວກໍຊິອອກໄປອັບຄລິບ ອັບຫຍັງຢູ່ນາພຸ້ນແຫຼະພີ່ນ້ອງ. ຖອນຕະປູອີ່ຫຍັງລຽບຮ້ອຍ ມ້າງຖອນຕະປູລຽບຮ້ອຍເລີຍເດ້ພີ່ນ້ອງ. ໜັກຢູ່ບໍ່? ໜັກແລ້ວ ເອົາເດີ ເດີ. ໂອ້ຍ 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 ມັນໃໝ່ຂະໜົມເລີຍນະຫັ້ນເດີ ເຈົ້າໄປຢືນຢູ່ນະຫັ້ນແລ້ວ. ລາບໃຫ້ກິນຫຼາຍໆເດີ ຂະໜົມນະ ໃຫ້ມັນກິນໂລດ. ຄືໄດ້ເບິ່ງເຮືອນນ້ອງສາວເຮົາປະພີ່ນ້ອງ. ຈັດຕະແຫຼກະເປັນໝັນແລ້ວ ບໍ່ໄດ້ສອງທິດເປັນໝັນ ບໍ່ໄດ້ຍັງຕາຍແທ້. ຕູ້ເຢັນພີ່ນ້ອງ ຕູ້ເຢັນກໍມານີ້ ຂີ້ຝຸ່ນຈ້າ ຂີ້ຝຸ່ນຈ້າ ເອົາຂຶ້ນມາໄວ້ນີ້ເບິດພີ່ນ້ອງ ຢ້ານມັນເສຍ. ອັນນີ້ຕູ້ເຢັນໃຊ້ໄດ້ຈ້ະພີ່ນ້ອງ ແຕ່ອອກໄປຫາເຮົາໄຟທີ່ຊິບໍ່ພໍພີ່ນ້ອງເອີຍ. ເຮົາກໍວ່າຊິເອົາຕູ້ເຢັນຂຶ້ນເຮືອນເຮົາ ແຕ່ຢ້ານໄຟບໍ່ພໍ ເພາະວ່າຍາມຮ້ອນນີ້ເຂົາໃຊ້ໄຟຫຼາຍພີ່ນ້ອງ. ອັນນີ້ຄືເຮືອນຫໍນ້ອງສາວພີ່ນ້ອງ. ໂອ້ໂຫ ໂອ້ໂຫ ເອົາປະຕູເຂົາເປີດໄວ້ພີ່ນ້ອງ. ໄຟກໍຍ້າຍມາພີ້ແລ້ວພີ່ນ້ອງ ໄຟກໍເຂົ້າແລ້ວກໍຍ້າຍມາພີ້ແລ້ວ ຍ້າຍໄຟມາໄວ້ເຮືອນຫຼັງນີ້ແລ້ວເນາະ. ແຕ່ກີ້ໄຟນັ້ນຢູ່ເຮືອນຫຼັງນັ້ນ ແລ້ວກໍຍ້າຍໄຟອອກມາໄວ້ເຮືອນຫຼັງນີ້ແລ້ວ ຈັ່ງໄດ້ມ້າງໄດ້ພີ່ນ້ອງ. ຍັງແຕ່ເຮືອນນ້ອງສາວຫຼ້າພີ່ນ້ອງ. ຫ້ອງນ້ຳກໍບໍ່ມີ ໂອ້ຍ ທຸບເບິດແລ້ວ ໄດ້ຊິໄດ້ໃຊ້ບັດນີ້. ຖິ້ມໄວ້ໃຫ້ປວກກິນຊື່ໆ ພີ່ນ້ອງ. ເຮົາກໍໃກ້ຊິກັບອອກເມືອນາແລ້ວແຫຼະພີ່ນ້ອງ ຊິມາອັບຄລິບກ່ອນ. ຄັນຕາຈ່ອຍອັນພັກທ່ຽງອອກໄປກິນເຂົ້າ ເຮົາຈັ່ງຊິແລ່ນເຂົ້າມາໃໝ່ ປະໃຫ້ຕາຈ່ອຍຢູ່ກັບລູກ 10 ກວ່າຊີວິດ ບໍ່ຮອດ 20 ຊ້ຳ. ອຸ້ຍ ຂີ້ຝຸ່ນ ຂີ້ຝຸ່ນພີ່ນ້ອງ. ໄປຢຽບເບິ່ງລູກກ່ອນ ໄປຈາມເບິ່ງລູກເຮົາກ່ອນ. ກະວ່າມື້ດຽວນີ້ກໍບໍ່ຮູ້ວ່າຊິແລ້ວຫຼືບໍ່ເດ້ພີ່ນ້ອງ ເພາະວ່າຍັງແປ້ນປູອີກ ຍັງຂ້າງລ່າງອີກ. ຕອນນີ້ກໍ 9 ໂມງ 10 ໂມງພີ່ນ້ອງ ກໍຄືຊິແລ້ວຢູ່. ແປ້ນຝາເຂົາເຈົ້າກໍເອົາລົງໄວ້ເລີຍເນາະພີ່ນ້ອງ ແປັບດຽວເລີຍ. ປິດຕຳນານພີ່ນ້ອງ. ເຂົ້າມາບັດນີ້ກໍບໍ່ເຫັນແລ້ວ ເຮືອນມຸງເຮືອນມັງ ອອກໄປມູນໄປມັງຕໍ່ຢູ່ນາພີ່ນ້ອງ. ອອກໄປເຕົ້າໂຮມກັນຢູ່ພຸ້ນບັດນີ້. ໄປລອຍປາ ເຖິງເວລາຫັ້ນລະປາ ເມືອນອນປາ. ເປັນຫຍັງປາກຄືແຕກອັນນີ້? ປາກຄືໂປ ຄືວ່າໂປໂປທາງລຸ່ມນະ. ບໍ່ ເບິ່ງຫາ ເບິ່ງຫາ ບໍ່ ມັນກະທັບໃສ່ລົດເຂົ້າມານີ້ ແມ່ນອີ່ຫຼີນີ້ນະ. ເອີ ໂປະໃສ່ລົດນັ້ນເດ້ນະ ຄ້າງມາທາງໜ້າ. ບໍ່ ລົດຈັກມັນນັ່ງອັນທາງໜ້ານະ. ປີໃໝ່ ປີໃໝ່ ຊິມາຫຼາຍຈອກແທ້ນະ ຄືຫຼາຍຈອກແທ້. ກັບກ່ອນເດີພີ່ນ້ອງ ກັບກ່ອນ ກັບກ່ອນ ກັບກ່ອນ. ມັນເບິດ